ປະທານ ສພ ເຂດອອກເດີນຂອງເຮົາ ຂໍຕົບມື ແລ້ວກໍໃຫ້ເປັນກຳລັງໃຈໃຫ້ແກ່ທ່ານ ເພື່ອເປັນການເສຍເວລາວົງດົນຕີ ໃນຈັງຫວະລຳວົງ ແລ້ວກໍຂໍຮຽນເຊີນແຂກຜູ້ມີກຽດທີ່ໄດ້ເດີນທາງຈາກທາງໄກ ຫຼືວ່າພາຍໃນ ທີມຄົນລະບົດ ນ້ອງສາວເມັກຊີ ຢ່າຟ້າວໄປໃສເດີ.